ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈັດພິທີມອບລາງວັນນັກທຸລະກິດຊັ້ນນຳດີເດັ່ນປີ 2025 ຄົບຮອບ 35 ປີ, ເຊິ່ງການມອບລາງວັນຄັ້ງນີ້ປະກອບມີ 89 ຫົວໜ່ວຍທຸລະກິດ, ລວມມີທຸລະກິດລາວ ແລະ ທຸລະກິດທີ່ມີເຈົ້າຂອງເປັນຕ່າງປະເທດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ພະຈິກ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຮອງລັດຖະມົນຕີ, ປະທານ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ພ້ອມດ້ວຍນັກທຸລະກິດຜູ້ປະກອບການເຂົ້າຮ່ວມ. ໃນພິທີ, ທ່ານ ດາວອນ ພະຈັນທະວົງ ຮອງປະທານຜູ້ປະຈຳການສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວວ່າ, ໃນຕະຫຼອດໄລຍະ 35 ປີຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ເປັນຂົວຕໍ່ທີ່ສຳຄັນລະຫວ່າງພາກລັດ ແລະ ພາກທຸລະກິດ, ໄດ້ເຮັດໜ້າທີ່ໃນການສ້າງສະພາບແວດລ້ອມເອື້ອອຳນວຍໃຫ້ແກ່ການດຳເນີນທຸລະກິດ, ການຄ້າ, ການລົງທຶນ ແລະ ການບໍລິການຕ່າງໆ, ພ້ອມທັງຊຸກຍູ້ສົ່ງເສີມໃຫ້ພາກທຸລະກິດ ປະກອບສ່ວນອັນສຳຄັນໃນການຟື້ນຟູ ແລະ ພັດທະນາເສດຖະກິດສັງຄົມໃຫ້ນັບມື້ນັບຂະຫຍາຍຕົວ. ການມອບລາງວັນນັກທຸລະກິດຊັ້ນນຳດີເດັ່ນຄັ້ງນີ້ ປະກອບມີ 89 ຫົວໜ່ວຍທຸລະກິດ, ໃນນັ້ນລວມມີທຸລະກິດລາວ ແລະ ທຸລະກິດທີ່ມີເຈົ້າຂອງເປັນຕ່າງປະເທດ ທີ່ດຳເນີນທຸລະກິດໃນຂະແໜງອຸດສາຫະກຳປຸງແຕ່ງ, ຂະແໜງການຄ້າ, ຂະແໜງໄອທີ, ຂະແໜງພະລັງງານ ແລະ ບໍ່ແຮ່, ຂະແໜງອຸດສາຫະກຳການຜະລິດ, ຂະແໜງການບໍລິການ, ຂະແໜງຂົນສົ່ງ, ຂະແໜງກະສິກຳ ແລະ ປ່າໄມ້, ຂະແໜງທະນາຄານ ແລະ ສະຖາບັນການເງິນ, ຂະແໜງການທ່ອງທ່ຽວ, ໂຮງແຮມ ແລະ ຮ້ານອາຫານ, ຂະແໜງໂຄສະນາ ແລະ ການຈັດງານ, ຂະແໜງກໍ່ສ້າງ ແລະ ອະສັງຫາ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ກ່າວວ່າ, ລັດຖະບານເວລາໃດກໍໄດ້ເອົາໃຈໃສ່ປັບປຸງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການດຳເນີນທຸລະກິດຂອງຜູ້ປະກອບການ ໃຫ້ສາມາດໄດ້ຮັບການຈັດຕັ້ງປະຕິບັດເປັນຈິງ ແລະ ມີປະສິດທິຜົນສູງ, ໂດຍໄດ້ວາງນະໂຍບາຍ ແລະ ກຳນົດກົດໝາຍ ແລະ ລະບຽບການທີ່ຮັບປະກັນຄວາມແນ່ນອນ, ໂປ່ງໃສ ແລະ ເປັນບ່ອນອີງໃຫ້ແກ່ການດຳເນີນທຸລະກິດ ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030. ລັດຖະບານໄດ້ວາງນະໂຍບາຍພັດທະນາຕາມທິດສີຂຽວ ແລະ ຍືນຍົງ ແລະ ໄດ້ຊຸກຍູ້ໃຫ້ພາກເອກະຊົນມີສ່ວນຮ່ວມໃນການຈັດຕັ້ງປະຕິບັດໃຫ້ແຂງແຮງ ແລະ ກວ້າງຂວາງກວ່າເກົ່າ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ເອີ້ນຫຍໍ້ວ່າ ສອຈ. ພວກເຮົາມີຄວາມຄາດຫວັງຢ່າງສູງຈາກການປະກອບສ່ວນທີ່ສຳຄັນຂອງພາກທຸລະກິດຕໍ່ການບັນລຸເປົ້າໝາຍການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະການຂັບເຄື່ອນການເຕີບໂຕສີຂຽວ ແລະ ຍືນຍົງ. ພາກເອກະຊົນໃນຖານະຜູ້ປະກອບການເປັນຈຸລັງເສດຖະກິດຂອງຊາດ ຕ້ອງຫ້າວຫັນໃນການດຳເນີນທຸລະກິດຂອງຕົນໄປຕາມນະໂຍບາຍເສດຖະກິດສີຂຽວ ແລະ ຍືນຍົງ. ດຳເນີນທຸລະກິດແຕ່ລະດ້ານຕ້ອງຄຳນຶງເຖິງຄວາມຍືນຍົງ ແລະ ເປັນມິດກັບສິ່ງແວດລ້ອມ, ປະກອບສ່ວນເຂົ້າໃນການພັດທະນາສັງຄົມ, ການສົ່ງເສີມການເຊື່ອມຈອດ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ, ເພື່ອຮັບປະກັນຜົນປະໂຫຍດສູງສຸດຈາກຖານະປະເທດທີ່ເຊື່ອມຈອດ ທີ່ເປັນຍຸດທະສາດຂອງລາວ. ພາກເອກະຊົນແມ່ນມີຄວາມສຳຄັນໃນການພັດທະນາພື້ນຖານໂຄງລ່າງທີ່ແຂງແກ່ນ, ການລົງທຶນໃນການເຊື່ອມຈອດກັບປະເທດເພື່ອນບ້ານເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ບັນດາປະເທດໃກ້ຄຽງ, ຈະຊຸກຍູ້ການຄ້າ, ການລົງທຶນ ແລະ ການທ່ອງທ່ຽວ. ນອກຈາກນີ້, ບັນດາທຸລະກິດຈະຕ້ອງຂັບເຄື່ອນການພັດທະນາເຂດພັດທະນາໃໝ່, ນິຄົມອຸດສາຫະກຳ, ເຂດເສດຖະກິດພິເສດ ໃຫ້ກາຍເປັນຖານສຳຄັນສຳລັບການຜະລິດຂອງພາກພື້ນ, ການລົງທຶນ ແລະ ການຄ້າ ດ້ວຍການປັບປຸງພື້ນຖານໂຄງລ່າງ ແລະ ການຂະຫຍາຍການຮ່ວມມືການຄ້າສາກົນ ເພື່ອສ້າງໂອກາດຫຼາຍຂຶ້ນສຳລັບການເຕີບໂຕທາງດ້ານເສດຖະກິດຂອງຊາດ, ສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ ເພື່ອບັນລຸເປົ້າໝາຍພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ. ບັນດາທຸລະກິດຈະຕ້ອງມີບົດບາດສຳຄັນໃນການສົ່ງເສີມນະວັດຕະກຳ ແລະ ການພັດທະນາຊັບພະຍາກອນມະນຸດ, ລວມເຖິງການນຳໃຊ້ເຕັກໂນໂລຢີທີ່ທັນສະໄໝ, ການສ້າງຜະລິດຕະພັນ ແລະ ການບໍລິການທີ່ມີມູນຄ່າເພີ່ມ ແລະ ຫັນໄປສູ່ເສດຖະກິດດິຈິຕອນ.